າຍດີຕອນແລງເດີທຸກຄົນ ຕໍ່ຄລິບທີ່ແລ້ວຫັ້ນ ນີ້ຢູ່ເຂດບ້ານທົ່ງຂັນຄຳ ໄປພຸ້ນແຫຼະ ເຂດປະຕູໄຊພຸ້ນແຫຼະມື້ນີ້ນະ ບ້ານເຮືອນຢູ່ແຖວນີ້ ຢູ່ນີ້ເປັນເຂດທົ່ງຂັນຄຳ. ເຂົ້າໄປທາງນີ້ ສອດໄປເຂດປະຕູໄຊ ເຂດປະຕູໄຊ ເຂດນັ້ນຈະມີໂຮງແຮມ ມີຫຍັງຂຶ້ນຫຼາຍຢູ່ທຸກຄົນ. ອີກ 5 ປີຂ້າງໜ້ານີ້ແມ່ນທຳເລໃຈກາງເມືອງທີ່ດີທີ່ສຸດເລີຍແຖວນັ້ນນະ ໃກ້ປະຕູໄຊເນາະ. ອີກຢ່າງເມກາກອກໆ ກະກຳລັງຂຶ້ນມາຄືດຽວທຸກຄົນ ກຳລັງຂຶ້ນ ກຳລັງເຮັດຢູ່ ກະແລ້ວຫຼາຍເປີເຊັນແລ້ວແຫຼະ ອີກບໍ່ດົນກໍໜ້າຈະເປີດນຳໃຊ້ລະ. ເປັນຊຸບເປີມາເກັດ ເປັນຊຸບໃຫຍ່ ເອີ້ນວ່າເປັນຫ້າງສັບພະສິນຄ້າຂະໜາດໃຫຍ່ຊະ ສູນການຄ້າເລີຍ ເວົ້າໄປລະ ວ່າມັນເປັນສູນຫ້າງໃຫຍ່ ຮ້ານໃຫຍ່ຫັ້ນນະ. ຖ້າທຽບໄປກະຊັ້ນ ລະດັບໄອເຕັກ ລະດັບສູນການຄ້າວຽງຈັນເຊັນເຕີ ລະດັບສູນການຄ້າປາກຊັນພຸ້ນເລີຍນະ ເມກາມາດກອກໆ ເພິ່ນເຮັດນະ ລ້ວນເມກາບໍ ແມ່ນນະ ຄົນລະສາຂາດຽວກັນເນາະ ແບຣນເກົາຫຼີນະ. ຣີສອດ ເຂົາເຂົ້າວັດຣີສອດເຂົານີ້ ຄືວ່າເພິ່ນກຳລັງອະນາໄມ. ມີໂມງປິດເດ້ທາງນີ້. ທາງໜ້ານີ້ໄປສອດອອກເຂດຕະຫຼາດທົ່ງຂັນຄຳ ແລ້ວຊິລ້ຽວໄປທາງປະຕູໄຊ. ມື້ນີ້ເລາະບ້ານຍັງບໍ່ຢາກນັ້ນປານໃດ ເພາະວ່າເຂົາເຈົ້າເຄລຍອອກມື້ນີ້ນະ ເປັນມື້ເອົາເຄລຍອອກ. ນີ້ບ່ອນນັ້ນຕະຫຼາດທົ່ງຂັນຄຳ ໂຄ້ງຂາວໆ. ດຽວພາເບິ່ງນີ້ເນາະ ນີ້ບ່ອນຕະຫຼາດທົ່ງຂັນຄຳນີ້ ເຂົາເຈົ້າກໍຂາຍເຄື່ອງຂາຍຂອງ ຂາຍຂອງຢູ່ຂອງກິນຫຼາຍແຖວນີ້ ສອງຂ້າງນີ້ເຕັມນີ້ ຂາຍຜັກຂາຍໝີ່ ໝອກໝາກໄມ້ ໂອ້ ມີຄົບຊຸດຢູ່ນີ້ນະ. ອອກໄປທາງນັ້ນກໍໄດ້ຄືກັນ ແຕ່ເຮົາຊິໄປທາງນີ້. ເຂດບ້ານດົງມ້ຽງເນາະ ແຖວນີ້ ທາງໜ້າເຮົາໄປ. ໂອ້ຍ ຮ້ານເຂົາເຈົ້າຂາຍເຄື່ອງກິລາ. ເຮົາເຂົ້າໄປທາງບ້ານນີ້ ຫຼາຍໆໂຊນໃນວຽງຈັນນີ້ຈະເປັນເຂດເສດຖະກິດທີ່ແຕກຕ່າງດຽວອອກໄປເນາະ. ແຖວນີ້ນີ້ເປັນແບບລາວໆເຮົາຫຼາຍຢູ່ ຄືແຖວຊັງຈຽງນີ້ເປັນແບບຈີນໆ ຄືໄປແຖວໂພນສີນວນຈະເປັນເກົາຫຼີ ຈະແຕກຕ່າງດຽວອອກໄປເປັນຈຸດເປັນຈຸດ. ເສົາມາ ໂອ້ ງາມເນາະ. ໂອ້ ເຮືອນຫຼັງໃຫຍ່ຫຼາຍເລີຍ ເກົ່າແບບເດີມນະ ຫຼາຍຢູ່ເລີຍ. ໂອ້ ຕົ້ນຈຳປາ ເຂດບ້ານສະຫວ່າງ ບ້ານສີສະຫວາດເນາະ ແຖວນີ້ ບ້ານສະຫວ່າງ ຂໍໂທດຫຼາຍໆ. ສີສະຫວາດ. ຂຶ້ນຫຼາຍຢູ່ ແຖວປະຕູໄຊເນາະ ສອງສາມຕຶກພຸ້ນເດ້ ຢູ່ແຖວນີ້. ດົນໄປກໍຈະຂຶ້ນເລື້ອຍໆ. ໂອ້ ທາງໜ້ານີ້ ຕຶກນີ້ຕຶກໜຶ່ງ ຂຶ້ນໄວຂະໜາດທຸກຄົນເອີຍ ໂຕນີ້ນະ ໃກ້ຊິແລ້ວລະ ໂຄງສ້າງມັນນະ. ຈຸດຖັດໄປຕົ້ນຜ້າສີດຳມັນກໍແລ້ວຂຶ້ນປະມານນັ້ນລະ ນີ້ເຫັນບໍ່? ໄວຂະໜາດເດ້. ຢູ່ບ່ອນທາງໜ້າເຮົາກໍ ໂຕນັ້ນຍັງບໍ່ຂຶ້ນເທື່ອ ໂຕໜ້າເຮົາ. ໂຕນີ້ຍັງບໍ່ຂຶ້ນເທື່ອ ຍັງຢູ່ທາງໃນຢູ່. ທາງໜ້າຈະເປັນເຂດປະຕູໄຊ. ເສົາອາທິດນີ້ຄົນຄ່ອນຂ້າງວ່າຫຼາຍເດ້ ມັນຍັງ ຂ້າງຫຼັງເຮົານີ້ ເຂດນີ້ນະ ແລນມາກໃນອະນາຄົດ ແລນມາກເຂົ້າມາໃໝ່. ຊິກ່ຽວໄປເບິ່ງເບື້ອງອັນນ່າ ສູນການຄ້າເມກາ ອັນນ່າ ມີຫຍັງບໍ່ ສູນການຄ້າກອກໆຫັ້ນ. ໄປມາໃນຍາມແລງມາລະ ທັງພາຍໃນ ແລະກະຕ່າງປະເທດ ມາຫຼິ້ນມາທ່ຽວ ອອກກຳລັງກາຍ ກະມີຄົບຊຸດ. ໂອ້ ທາງໜ້າເຮົາຊິໄປທັນຢູ່ບໍ່? ໂອ້ ບໍ່ທັນ ໄດ້ຈອດໄຟແດງ. ໂອ້ ໄດ້ຈອດ 70 ປາຍ. ຫາເບິ່ງນັ້ນເພິ່ນມາສຸດພຸ້ນ ເຮົາຈຶ່ງໄດ້ໄປ. 60 ປາຍ. ນີ້ຫຍ້າສົດໆເດ້ ອັນນີ້ເປັນເຮັດໃໝ່ສວນນີ້. ລົດບໍ່ຫຼາຍປານໃດມື້ນີ້ ເພາະວ່າເປັນວັນອັນນັ້ນ ພັກວຽກພັກການເຂົາເຈົ້າ. ໂອ້ ນົກແອ່ນມາຄອນຫຼາຍນີ້ ນົກແອ່ນນ້ອຍໆ ມັນຕອມມານອນ. ທ້ອງຟ້ານີ້ເມົາໆ ແບບນີ້ຄືຝົນຊິຕົກ. 30 ປາຍແລ້ວທຸກຄົນເອີຍ ລໍ. ລົດອັນນີ້ລົດໄຟຟ້າ. 7 ໃກ້ໆແລ້ວ. ໄຟແດງນີ້ເພິ່ນໃສ່ໃໝ່ຢູ່ໃນໃຈກາງເມືອງນີ້ ສ່ວນຫຼາຍຈະມີສຽງນະ. ໃກ້ໄດ້ໄປແລ້ວ ສາມ ສອງ ໜຶ່ງ ໄປ. ໄປທາງຖະໜົນລ້ານຊ້າງ. ນີ້ຄົນເລີ່ມມາຫຼາຍແລ້ວ ສວນປະຕູໄຊນີ້ກະ ເອ ມັນມີນ້ຳພຸຢູ່ນີ້ເນາະ ນ້ຳພຸນ້ຳຫຍັງ ຜູ້ບ່າວຜູ້ສາວມາຖ່າຍຮູບຖ່າຍຫຍັງຫຼາຍ. ປະຕູໄຊ ເຮົາໄປທາງໜ້າພຸ້ນລະ. ນີ້ເຂົາເຈົ້າຂາຍຂອງຢູ່ຂອງກິນເຕັມ ແຕ່ຜູ້ສາວກໍມີ ສະຖານີລົດໄຟ ບໍ່ແມ່ນລົດໄຟ ສະຖານີລົດເມ. ຄົນມາຫຼາຍຢູ່ ລົດຈອດນີ້. ລ້ຽວຂວານີ້ໄປຊອດໃສ່ທາດຫຼວງບໍ່ໄດ້ທຸກຄົນເອີຍ. ເຮົາຈະໄປຖະໜົນໄກສອນເນາະ ໄປເບິ່ງອັນບ່ອນນັ້ນທາງໜ້າເຮົາ. ເມກາກອບໆ ຫັ້ນ. ທາງໜ້າທຳເລ ເຂດທຳເລນີ້ ສ້າງຂຶ້ນມາແຖວນີ້ຫຼາຍໆຕຶກ. ຖະໜົນໄກສອນພົມວິຫານ. ອັນນີ້ເພິ່ນໃສ່ອັນນີ້ແລ້ວເດີ ບ່ອນພູແດງໆນີ້ ໃສ່ຍາວໄປຈົນສຸດຮອດເຂດດອນໜູນພຸ້ນແຫຼະ. ເພາະວ່າມີ BRT ກັບລົດທົ່ວໄປເລີຍ ຄູ່ກາງທາງ. ນີ້ທະນາຄານຄຳຢູ່ນີ້ນະ ເບື້ອງຂວາມືເຮົານີ້ເຫຼືອງໆ. ຜູ້ໃດມີຄຳມີຫຍັງກໍມາຝາກໄດ້. ລົດ ມີແຕ່ຄົນຢູ່ທາງໜ້າເຮົາເດີນເມກາກອກໆຫັ້ນນະ. ໃຫຍ່ທຸກຄົນເອີຍ ຂີ່ລົດເພິ່ນກໍເປີດເລີຍ. ຫຼັງນີ້ເນາະ ແລ້ວ ແລ້ວ ແລນມາກໃຈກາງເມືອງ. ເກັບເຄື່ອງເກັບຂອງເຂົ້າ ສິນຄ້າເຂົ້າແລ້ວເດ້ ຂອງອາຫານນຳ ມີຫຼາຍໂຊນເນາະ. ນີ້ເປັນສະຖານີ BRT ຢູ່ນີ້ ສີສັນໃໝ່ໃນວຽງຈັນ. ໂອ້ ແບຣນອັນນ່າ ເພິ່ນນີ້ມັນໃຫຍ່ສົມຄວນເລີຍທຸກຄົນເອີຍ ໃຫຍ່ໆເລີຍ ຍາວ ທາງໃນເກັບເຄື່ອງເກັບຂອງເຂົ້າໝົດລະ. ຂອງລົດ BRT ອັນນີ້ເລີຍ ກອກໆ ເມກາ ປະຕູໄຊ ສາຂານີ້ເນາະ. ໂອ້ ໃຫຍ່ທຸກຄົນເອີຍ ທາງໃນ ທາງໃນຫັ້ນເອົາເຄື່ອງເອົາຂອງເຂົ້າໝົດລະ. ຕິດປ້າຍໂຊແມ່ນຫຍັງຂຶ້ນລະ. ໂອ້ ແມ່ນຫຍັງເດ້ ລົດຕຳດຽວ ລົດລັດເຂົ້າໄປພຸ້ນຫວາ. ໂອ້ ຕຳດຽວ. ນີ້ແບຣນດັງໆຢູ່ນີ້ໝົດທຸກຄົນເອີຍ ບັກໃຫຍ່ໆ ແບຣນໃຫຍ່ໆ ຕິດປ້າຍຈັກຊັ້ນ. ທາງນີ້ນີ້ໂຮງແຮມຄົນຈີນ ທາງນີ້ໂຮງແຮມທະນາຄານ. ນີ້ແຫຼະທຸກຄົນ. ດຽວເຮົາຊິເອົາໂທລະສັບຖ່າຍກ່ຽວລົງໄປທາງນັ້ນກ່ອນບັດນີ້. ອັນນີ້ເປັນຖະໜົນອາຊຽນເຕ 2 ເນາະ ໄປສອດໃສ່ບ້ານອາກາດ ເຂດວັດໄຕພຸ້ນແຫຼະ. ທີ່ນີ້ເປັນເດີ່ນຈອດລົດເດ້ ດຽວມາເບິ່ງ ເຈົ້າແປງຢູ່ໃນນີ້ ເພິ່ນຈອດລົດເດ້. ເອົາໂທລະສັບຖ່າຍລົງຄລິບສັ້ນກ່ອນ. ຊິພາເບິ່ງອັນນ່າ ສູນການຄ້າທຸກຄົນ ຕົວນີ້ໃຫຍ່ເລີຍ. ດຽວນີ້ຈະມີຫ້ອງແລນມາກແຫ່ງໃໝ່ ກອກໆ ມີບ່ອນກິນຈອດລົດຢູ່ເທິງພຸ້ນນຳເນາະ. ອໍ ໃຫຍ່ໆ ກຳລັງຊິເປີດລະ ກອກໆ ສາຂາປະຕູໄຊ. ນີ້ແບຣນດັງຢູ່ນີ້ທຸກຄົນ ລະດັບຈັກແບຣນນີ້ ດັງລະດັບໂລກເລີຍ ລະດັບສາກົນ ແບຣນດັງຫຼາຍໆ. ນີ້ທາງໃນນີ້ກຳລັງລະ ນີ້ກຳລັງໃກ້ຊິເປີດລະ. ຢູ່ນີ້ລົດຕຳດຽວນີ້ ດຽວມາຈາກໃດນີ້? ໂອ້ຍ ກອກໆ ປະຕູໄຊ ກອກໆ ເມກາ ປະຕູ ເມກາເນາະ ກອກໆ ເມກາ ປະຕູໄຊ. ໂອ້ ໃຫຍ່ໆ ທາງໃນ ເຂົາເຈົ້າເປີດແລ້ວເດ້. ທາງໃນທາງລຸ່ມມັນເປີດລະ ມີຄົນເຂົ້າໄປກິນແລ້ວເດ້. ອ້າວ ຮອດພີ້ ບ່ອນຈອດລົດນີ້. ທາງໜ້າກໍຄືປະຕູໄຊ.